ສະພາແຫ່ງຊາດຮອງຮັບແລ້ວ ບໍລິສັດຜະລິດເຮືອບິນຈີນ ໂຄແມັກ ຖືຫຸ້ນສັດສ່ວນ49% ໃນລັດວິສາຫະກິດການບິນລາວ. ລັດຖະບານລາວ ແລະ ບໍລິສັດຜະລິດເຮືອບິນຈີນ ຫຼື ໂຄແມັກ ໄດ້ບັນລຸຂໍ້ຕົກລົງທີ່ຈະໃຫ້ລັດຖະບານຮັກສາຫຸ້ນ51%ໄວ້ໃນສາຍການບິນລາວ. ອີງຕາມບົດລາຍງານຂອງລັດຖະບານທີ່ສົ່ງໃຫ້ສະພາແຫ່ງຊາດ, ໂດຍເນື້ອໃນບົດລາຍງານລະບຸວ່າ ການເຈລະຈາກັບໂຄແມັກໄດ້ສິ້ນສຸດລົງແລ້ວ, ໂດຍຢືນຢັນໂຄງສ້າງການຖືຫຸ້ນ ທີ່ອະນຸຍາດໃຫ້ລັດຖະບານລາວຮັກສາຫຸ້ນສ່ວນໃຫຍ່ໃນສາຍການບິນແຫ່ງຊາດ, ເຊິ່ງໃນເບື້ອງຕົ້ນໂຄແມັກໄດ້ສະເໜີການຊື້ຫຸ້ນສ່ວນໃຫຍ່ໃນສາຍການບິນລາວເກີນເຄິ່ງໜຶ່ງ, ແຕ່ລັດຖະບານໄດ້ເລືອກທີ່ຈະເຈລະຈາຄືນໃໝ່ກ່ອນທີ່ຈະສຳເລັດຂໍ້ຕົກລົງນີ້. ບົດລາຍງານກ່າວວ່າ ບໍລິສັດກວດສອບເອກະລາດກຳລັງຖືກຈ້າງໃຫ້ປະເມີນ ແລະ ຮັບຮອງມູນຄ່າຊັບສິນຂອງສາຍການບິນລາວ. ການອັບເດດດັ່ງກ່າວໄດ້ຖືກລວມເຂົ້າໃນບົດລາຍງານທີ່ນຳສະເໜີຕໍ່ກອງປະຊຸມສະໄໝສາມັນຄັ້ງທີ 10ຂອງສະພານິຕິບັນຍັດຄັ້ງທີ 9ຂອງສະພາແຫ່ງຊາດເພື່ອພິຈາລະນາ. ການຮ່ວມມືກັບໂຄແມັກ ເປັນສ່ວນໜຶ່ງຂອງຄວາມພະຍາຍາມທີ່ກວ້າງຂວາງຂອງລັດຖະບານໃນການປະຕິຮູບລັດວິສາຫະກິດ ແລະ ເສີມຂະຫຍາຍປະສິດທິພາບການດຳເນີນງານຂອງພວກເຂົາ ຫຼັງຈາກຂາດທຶນຢ່າງຕໍ່ເນື່ອງຫຼາຍປີ. ເຈົ້າໜ້າທີ່ຝ່າຍລາວ ແລະ ຜູ້ຜະລິດເຮືອບິນໂຄແມັກທີ່ຕັ້ງຢູ່ຊຽງໄຮ້ ກຳລັງເຮັດວຽກຮ່ວມກັນເພື່ອຮ່າງແຜນການປັບປຸງທຸລະກິດສຳລັບສາຍການບິນລາວ, ເຊິ່ງຈະຍື່ນຕໍ່ລັດຖະບານເພື່ອຂໍອະນຸມັດເມື່ອສຳເລັດແລ້ວ. ລັດຖະບານ ແລະ ໂຄແມັກ ໄດ້ລົງນາມໃນບົດບັນທຶກຄວາມເຂົ້າໃຈ ຫຼື MOU ກ່ຽວກັບການຮ່ວມທຶນໃນເດືອນຕຸລາປີ 2024 ທີ່ຜ່ານມາ. ໃນເດືອນເມສາຂອງປີນີ້, ສາຍການບິນລາວໄດ້ເພີ່ມເຮືອບິນໂຄແມັກ 4909 ເຂົ້າໃນຝູງບິນຂອງຕົນ ພາຍໃຕ້ສັນຍາເຊົ່າກັບຜູ້ຜະລິດຈີນ. ຕໍ່ມາສາຍການບິນໄດ້ນຳສະເໜີເຮືອບິນ909ອີກລຳໜຶ່ງ, ເຮັດໃຫ້ຝູງບິນທັງໝົດມີ13 ລຳ, ປະກອບດ້ວຍ Airbus A320-214 ສີ່ລຳ, ໂຄແມັກ 4909 ສອງລຳ, ATR 72-600 ສາມລຳ ແລະ ATR 72-500 ສີ່ລຳ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດເລື່ອງລາວດີໆແບບນີ້ໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.